ເອົ້າ ສູ່ຄົນ ຂ້ອຍກໍສົງໄສເນາະ ມາຢູ່ເນາະ ແນວບໍ່ເຄີຍເຫັນກໍເຫັນເດ້ ສົງໄສແຮງເດ້ ຈຳພວກອັນດັງໂມໂມ ຫົວດອນໆແດງໆນີ້ເນາະ ເພິ່ນຍ່າງ ເພິ່ນກໍຈັບມືກັນຍ່າງ ຂ້ອຍກໍຄິດຢູ່ໃນໃຈ ຈັບມືຖືແຂນກັນ ຈູງກັນໄດ໋ທຸກຄົນ. ຄັນເດັກນ້ອຍກໍພໍວ່າເນາະ ເດັກນ້ອຍ 1 ປີ 2 ປີ ຢ້ານຫຼົງພໍ່ຫຼົງແມ່ ຢ້ານບໍ່ຮູ້ຈັກທາງເນາະ ອັນນີ້ກໍຈັບມືກັນຍ່າງ ຂ້ອຍຄິດໃນໃຈ ມັນເປັນຫຍັງເດວະ ມັນບໍ່ຈັບມືແລ້ວມັນຍ່າງບໍ່ໄດ້ບໍ່ເນາະ ມັນຍ່າງບໍ່ໄດ້ ເຮົາຈັບມືເນາະ ຫຼຸດມັດພຸ້ນແຫຼະເນາະ. ອັນນີ້ໃນຄວາມສົງໄສເດີທຸກຄົນເດີ ທຸກຄູ່ທຸກຫຍັງເລີຍແຖວນີ້. ຂ້ອຍຄືຂ້ອຍຍ່າງຜູ້ດຽວເນາະ ມືນີ້ຂ້ອຍຖືຖົງຂ້ອຍເນາະ ຈັ່ງໃດໄດ້ເນາະ ຈັ່ງໃດເນາະທຸກຄົນ ເລີ່ມເຮັດວຽກເຮັດງານກັນແລ້ວບໍ່? 8 ໂມງເຊົ້າເນາະ ຂ້ອຍກໍເລີ່ມຍ່າງເຮັດວຽກເຮັດງານ ເຂົ້າງານ 8 ໂມງເຄິ່ງ. ອັນນີ້ກະ ຫາກະ 8 ໂມງໜ້ອຍໆເນາະ ເລີ່ມເຂົ້າງານ ດຽວຍ່າງໄປຮອດໄປອີກປະມານເກືອບ 10 ນາທີພຸ້ນແຫຼະ ກໍຮອດ. ຍ່າງເລາະໄປເລື້ອຍໆ ໄກຢູ່ເດ້ເນາະ ຄັນຍ່າງບ້ານເຮົານີ້ກໍໄຫ ຍ່າງພາວໆນຳບ້ານເຮົາແດດໆເນາະ. ອັນນີ້ໄຄແນ່ ນີ້ມັນຄືເຫັນຫັ້ນແຫຼະ ຊອຍນັ້ນຊອຍນີ້ເນາະ ມັນກໍພໍຍ່າງສູ່ຄົນ ທຸກຄົນແຖວນີ້ເຂົາກໍຊິຍ່າງກັນດອກ. ອັນນີ້ເດີ ຄາຍຄວາມຂ້ອງໃຈເດີ ອັນຫົວດອນຫົວອັນແດງນີ້ເດີ ຍ່າງບໍ່ຈັບມືບໍ່ໄດ້ບໍ່ເນາະ. ໃຜຮູ້ເຫດຜົນນະທຸກຄົນ ບອກໜ່ອຍເດີ ທຸກຄູ່ທຸກຄົນເອົາຊື່ໆ ຊິຂ້າມຖະໜົນນະ ຊິຂ້າມທາງ ຍັງບໍ່ປະ ຜູ້ໜຶ່ງຊິຂ້າມ ຜູ້ໜຶ່ງເພິ່ນຍັງຢືນຫຼິ້ນໂທລະສັບຢູ່ ແກ່ກັນນະ ລົດຊິຕຳຕາຍຍ້ອນວ່າຍັງຊິຈັບມືກັນຫັ້ນແຫຼະເນາະ ວ່າບໍ່? ເອົາ ອັນນີ້ກໍຝາກໄວ້ເດີທຸກຄົນເດີ.